ເອົາ ມາສືບຕໍ່ກັບປະເດັນມື້ເຊົ້າທີ່ທາງຂ້າພະເຈົ້າໄດ້ລາຍງານ ທີ່ວ່າມີເກີດເຫດຄາດຕະກຳຄະດີຂ້າຫັນສົບຍັດໃສ່ຖົງດຳ ນັ້ນຄືວ່າທາງທ້າວຕ້ອມເນາະ ທີ່ເປັນຜູ້ຕ້ອງຫາ ໄດ້ຖືກທາງຕຳຫຼວດ ຕມ ທາງໜອງຄາຍໄດ້ມີການຈັບກຸມໄວ້ເນາະ. ແລະ ຕອນນີ້ເວລາປະມານ 8 ໂມງ 50 ນາທີນີ້ແມ່ນທາງກອງປາບປາມຂອງຈັງຫວັດໜອງຄາຍໄດ້ມີການລາຍງານວ່າ ເພິ່ນໄດ້ມີການຈັບກຸມທ້າວຕ້ອມໄດ້ ຂະນະທີ່ກຳລັງຈະຫຼົບໜີຂ້າມໄປທາງປະເທດລາວ ແລະ ຫຼັງຈາກຈັບກຸມໄດ້ແລ້ວແມ່ນເພິ່ນກໍໄດ້ມີການສົ່ງໂຕໃຫ້ທາງ ສພ ທົ່ງສອງຫ້ອງ ຢູ່ທີ່ແຂວງນົນທະບູລີເນາະ ເພື່ອຈະໃຫ້ດຳເນີນການສືບສວນສອບສວນຕໍ່ ຈາກກໍລະນີທີ່ວ່າມີການຂ້າຫັນສົບແຟນສາວໂຕເອງເນາະ ຈະມີການດຳເນີນຄະດີໃນຂໍ້ຫາທີ່ວ່າຂ້າຜູ້ອື່ນໂດຍເຈດຕະນາ. ຜ່ານການສືບສວນນີ້ ທາງເຈົ້າໜ້າທີ່ກໍໄດ້ມີການສອບຖາມທ້າວຕ້ອມວ່າມີຄວາມຮັກແຟນສາວສ່ຳໃດ, ທ້າວຕ້ອມກໍໄດ້ຕອບວ່າຮັກຫຼາຍ ເພາະວ່າຄົບກັນມາ 6 ຫາ 7 ປີແລ້ວ, ກ່ອນຈະຂ້າມມາເຮັດວຽກຢູ່ໄທນີ້ ກໍໄດ້ມີການຜູກຂໍ້ຕໍ່ແຂນກັນເນາະ. ຫຼັງຈາກນັ້ນສອງຄົນກໍໄດ້ມີການຂ້າມມາທີ່ປະເທດໄທເພື່ອຈະມາເຮັດວຽກເນາະ. ທາງສອງຄົນນີ້ກໍຖືວ່າເຮັດວຽກຄົນລະບ່ອນເນາະ ແຕ່ວ່າໃກ້ກັນ. ທາງທ້າວຕ້ອມນີ້ເຮັດວຽກຢູ່ແຖວຫ້ອງຄົວຂອງໝໍແຫ່ງໜຶ່ງ ແລະ ສ່ວນສາວແຮມນີ້ເຮັດວຽກຢູ່ທີ່ຕະຫຼາດ. ແລະ ຫຼັງຈາກນັ້ນແມ່ນສອງຄົນນີ້ກໍຈະນັດກັນກັບບ້ານເນາະ. ແລະ ບັດນີ້ຊ່ວງຕົ້ນເດືອນມີນາທີ່ຜ່ານມານີ້ ສອງຄົນກໍໄດ້ລາອອກຈາກວຽກເນາະ ທັງທ້າວຕ້ອມ ແລະ ສາວແຮມເນາະ. ແລະ ບັດນີ້ຈະກັບບ້ານ ແຕ່ວ່າສາວແຮມເພິ່ນໄດ້ເດີນທາງໄປເຮັດວຽກຢູ່ທີ່ທາງພັດທະຍາເນາະ ໄປເຮັດວຽກຢູ່ແຖວສະຖານບັນເທີງແຫ່ງໜຶ່ງ ແລະ ທ້າວຕ້ອມກໍໄດ້ນຳໄປ. ຫຼັງຈາກນັ້ນທ້າວຕ້ອມໄດ້ເຫັນ ແລ້ວກໍເກີດອາການຫຶງຫວງທີ່ວ່າສາວແຮມໄດ້ມີການໄປເຮັດວຽກຢູ່ໝ່ອງສະຖານບັນເທີງເນາະ. ແລະ ຫຼັກໆໃນການຮັບສາລະພາບຂອງທ້າວຕ້ອມນີ້ ຫຼັກໆຄືວ່າເກີດການຫຶງຫວງກັນເນາະ ຈຶ່ງເຮັດໃຫ້ເກີດເຫດລົງມືຄາດຕະກຳແຟນສາວໂຕເອງ ແລ້ວຫັນໄປໃສ່ຖົງດຳ ແຍກຊິ້ນສ່ວນໄປຖິ້ມໄວ້ບໍລິເວນຄອງນ້ຳປະປາ.